ສະບາຍດີລູກຄ້າ, ມື້ນີ້ພໍ່ຄ້າມີເຄື່ອງເຂົ້າໃໝ່ຈະມາຣີວິວໃຫ້ເບິ່ງນະ. ໂຕນີ້ເປັນໂຕ K2 ວາວ Z1000 ໃສ່ເປັນຖັງຄາບອນ 0.5 ເປັນໂຕໃຫຍ່ ແລ້ວກໍກ້ອງຊອງຫັ້ນເປັນກ້ອງ BSA ເປັນລຸ້ນດີລະ BSA ຂະໜາດຂອງກ້ອງມັນ4-14x44 ເດ້ໂຕນີ້. ໂຕນີ້ເປັນໂຕ K2 ເປັນໂຕປີ 2025 ໂຕນີ້ນະ. ໃສ່ເປັນວາວປັບໃນ ວາວ Z1000 ຫັ້ນນະ ວາວປັບໃນນະ ກະຫົວເສືອ. ເຄື່ອງເປັນເຄື່ອງໃໝ່ໆເດີ້ ພໍ່ຄ້າຫາກໍປະກອບໄດ້. ຖ້າວ່າລູກຄ້າຢາກໄດ້ໂຕໃໝ່ກວ່ານີ້ ວ່າຍັງບໍ່ໄດ້ປະກອບ ລູກຄ້າເອົາໄປປະກອບເອງກໍມີ. ສ່ວນໂຕລາວຫັ້ນຈະໃສ່ເປັນລາວ ໂຕນີ້ຈະໃສ່ເປັນລາວ FX ລາວຈະເອົາໃຫ້ລາວເບິ່ງກ່ອນກໍໄດ້. ນີ້ລາວ FX ແລ້ວກໍມີໂຕອັນນ່າ KLR ນີ້ ໂຕນີ້ຂອງແທ້ລະ. ລາວ FX ໂຕນີ້ລາວເປັນລາວເຫຼັກ ລາວເບີ 2ເດີ ລາວຍາວ50 ເຊັນ ລາວຈະມີໂຕແປດກຽວກັບໂຕ12 ກຽວ ແລ້ວແຕ່ລູກຄ້າມັກວ່າຈະເອົາໂຕໃດ ເປັນລາວເບີ 2ເດີ. ເຄື່ອງເປັນເຄື່ອງໃໝ່ໆ ຫາກໍປະກອບໄດ້ນະ. ໂຕ K2 ນີ້ຈະມີແມັກໃສ່ລູກເດີ ແມັກໃສ່ໄດ້11 ລູກ ແລ້ວກໍທາງໄທນີ້ກໍສາມາດພັບໄດ້ ດຶງໄດ້ ພັບສະບາຍ ແລ້ວກໍດຶງກໍໄມ່ໄດ້ຈັບແບບນີ້ລະ ມັນຈະຄ້າງໄວ້ນະ. ໂຕນີ້ໄກຫັ້ນຈະເປັນໂຕໄກສີເຫຼືອງ ໂຕສີດຳກໍມີ ພໍ່ຄ້າກໍໃຊ້ໄດ້ ແລ້ວກໍໂຕລັອກໄກຫັ້ນຈະເປັນສີຂາວ ມີບາງກະບອກແລ້ວກໍຈະເປັນສີແດງ ແຕ່ວ່າໂຕນີ້ເປັນສີຂາວ. ໂຕ K2 ເຂົາເຈົ້າຈະຂຽນວ່າ K2 ເທິງເລີຍ K2 ປືນ K2 ມັນຈະມີ K2 ມັນຈະມີໂລໂກ້ຂອງ K2. ເຄື່ອງເປັນເຄື່ອງໃໝ່ໆເດີ ເຄື່ອງເປັນເຄື່ອງມືໜຶ່ງເລີຍ ນີ້ໃສ່ເປັນຖັງຄາບອນ ແລ້ວກໍກ້ອງ BSA. ຕໍ່ໄປມັນຈະເປັນໂຕ K2 ຄືກັນ ແຕ່ວ່າໂຕນີ້ຈະໃສ່ເປັນວາວປັບນອກ ວາວປັບນອກ. ຖັງລົມມັນກໍຈະໃສ່ເປັນຖັງຄາບອນ 0.5 ເປັນໂຕໃຫຍ່ສຸດ ແລ້ວກໍກ້ອງຊອງມັນຈະໃສ່ເປັນກ້ອງ BSA ຂະໜາດເປັນ4-14x44 ເດີໂຕນີ້. ແລ້ວກໍລາວຫັ້ນກໍຈະໃສ່ເປັນລາວ FX ຄືລາວຄືກັນຫັ້ນແຫຼະ ລາວ FX. ໂຕລາວຫັ້ນມີຮັບປະກັນໃຫ້ລູກຄ້າ6 ເດືອນນະ ແລ້ວກໍເຄື່ອງຫັ້ນກໍມີປາຍທາງນະ ເຄື່ອງມີປາຍທາງໃຫ້ລູກຄ້າເລີຍ. ໂຕນີ້ກໍພັບໄດ້ດຶງໄດ້ທາງໄທນີ້ນະ. ໂຕ K2 ຄືກັນນັ້ນແຫຼະ ຕ່າງແຕ່ໂຕວາວຊື່ໆ. ໂຕນີ້ເປັນວາວປັບນອກນະ ວາວດິບ ວາວປັບນອກ. ຖ້າວ່າລູກຄ້າທີ່ມັກໂຕແຮງນີ້ຈະເປັນໂຕນີ້ເດີ ໂຕ K2 ວາວປັບນອກ. ມັນແຮງກໍແມ່ນ ແຕ່ວ່າມັນຈະບໍ່ຄ່ອຍປະຢັດລົມ ໂຕນີ້ນະ ມັນແຮງແມ່ນ. ແລ້ວກໍຖ້າວ່າໃສ່ເປັນວາວປັບນອກນີ້ ນ້ຳໜັກປືນກໍຈະຫຼາຍໜ້ອຍໜຶ່ງ ປະມານ2 ຂີດ ຫຼືວ່າຂີດດຽວຫັ້ນແຫຼະ. ຈະຫຼາຍກວ່າໂຕວາວ Z1000 ວາວປັບໃນນີ້ໜ້ອຍໜຶ່ງ. ໂຕນີ້ນ້ຳໜັກຈະຫຼາຍກວ່າໂຕນີ້ໜ້ອຍໜຶ່ງ. ໂຕນີ້ເປັນໂຕອັນນ່າ ເຂົາເຈົ້າຜະລິດອອກປີ 2025 ໂຕນີ້ນະ ມັນຈະອອກໄກສີເຫຼືອງ. ເຄື່ອງເປັນເຄື່ອງໃໝ່ໆມືໜຶ່ງເລີຍ. ຖ້າວ່າໃສ່ເປັນຖັງຄາບອນກັບກ້ອງ BSA ນີ້ລາຄາຈະສູງໜ້ອຍໜຶ່ງ ລາຄາຈະສູງກວ່າໂຕໃສ່ໂຕຖັງອາລູກັບກ້ອງທຳມະດາ ກ້ອງ Discovery ນະ. ຕໍ່ໄປໂຕນີ້ຈະເປັນໂຕ M4 ໂຕ MC ຫັ້ນແຫຼະ ໂຕນີ້ນະ MC. ໂຕນີ້ນີ້ລູກຄ້າມັກຫຼາຍເດ້ ໂຕນີ້ນະ ເພາະວ່າລາຄາກໍບໍ່ໄດ້ສູງ ແລ້ວກໍມັນກໍໃຊ້ໄດ້. ໂຕ ຕົວນີ້ຈະໃສ່ເປັນຖັງ ກໍຈະໃສ່ເປັນຖັງຄາບອນ 0.5 ເປັນຕົວໃຫຍ່ສຸດ ແລ້ວກໍວາວຈະໃສ່ເປັນວາວດິດ ວາວປັບນອກຫັ້ນແຫຼະ. ກ້ອງຫັ້ນກໍຈະໃສ່ເປັນກ້ອງ Discovery ກ້ອງ VSA ຂະໜາດຂອງກ້ອງ 14 ຄູນໃຫ້ 44 ຕົວນີ້. ເຄື່ອງໃໝ່ໆງາມໆຢູ່ນີ້ນະ. ໂຕລາວຫັ້ນກໍຈະໃສ່ຄືດຽວເລີຍ ລາວເປັນລາວ FX ລາວ ໂຕນີ້ຈະໃສ່ເປັນລາວ 12 ກຽວເລີຍ ລາວມີຮັບປະກັນໃຫ້ລູກຄ້າ 6 ເດືອນ ແລ້ວກໍເຄື່ອງມີປາຍທາງພ້ອມ. ໂຕນີ້ກໍຈະມີແມັກໃສ່ລູກຄືກັນ ແມັກໃສ່ໄດ້ 11 ລູກ. ໂຕນີ້ກາຍຈະເປັນສີຂາວ ກາຍຈະເປັນແບບນີ້ແຫຼະ. ອັນ ຖ້າວ່າເວົ້າເລື່ອງກາຍນີ້ ໂຕອັນນ່າ K2 ຫັ້ນນະ ກາຍຈະເບົາກວ່າໂຕ M4 ໜ້ອຍໆໜຶ່ງເດ້. ໂຕນີ້ກາຍມັນຈະແຂງໜ້ອຍໜຶ່ງ ຖ້າວ່າ ເພາະວ່າລູກຄ້າຫຼາຍໆຄົນເຂົາເຈົ້າກໍມັກບໍ່ຄືກັນ. ບາງຄົນເຂົາເຈົ້າກໍມັກໂຕກາຍອ່ອນ ແລ້ວກໍບາງຄົນເຂົາເຈົ້າມັກໂຕກາຍມັນແຂງໜ້ອຍໜຶ່ງຫັ້ນນະ. ໂຕນີ້ທາງທ້າຍນີ້ກໍພັບໄດ້ດຶງໄດ້ເດ້. ເລື່ອງໂຕນີ້ເປັນໂຕຊາກອັນນ່າ ກັບໂຕອັນນ່າ ຍູ້ລູກປືນໄດ້ຢູ່ທາງເບື້ອງຂວາເດ້. ໂຕນີ້ເປັນເບື້ອງຊ້າຍເດ້ ເບື້ອງຊ້າຍ ນີ້ເບື້ອງຂວາ. ແລ້ວກໍໂຕອັນນ່າ K2 ຫັ້ນມັນຈະມີໂຕອັນນ່າ ໂຕນີ້ນະ ໂຕອັນນ່າ ໂຕຊາກ ໂຕຍູ້ລູກປືນຫັ້ນເປັນໂຕໃຫຍ່ໂຕນີ້ນະ. ມັນບໍ່ມີໂຕແຄມນ້ອຍ ມັນເປັນໂຕໃຫຍ່ເລີຍ. ໂຕນ້ອຍກໍມີຄືກັນ ມີບາງຄົນລູກຄ້າເຂົາເຈົ້າຈະມັກແບບນີ້ລະ. ລູກຄ້າສົນໃຈກະບອກໃດກໍສອບຖາມພໍ່ຄ້າທາງເບີ WhatsApp ໄດ້ເດ້. ຖ້າວ່າໃສ່ເປັນຖັງຄາບອນກັບກ້ອງ VSA ແບບນີ້ ລາຄາຈະສູງກວ່າໂຕອັນຖັງທຳມະດາກັບກ້ອງທຳມະດານະ. ລູກຄ້າສົນໃຈກໍສອບຖາມລາຄາລາຍລະອຽດພໍ່ຄ້າທາງເບີ WhatsApp ໄດ້. ແລ້ວກໍເຄື່ອງພໍ່ຄ້າກໍມີປາຍທາງໃຫ້ລູກຄ້າເດີ ມີເກັບເງິນປາຍທາງໃຫ້ລູກຄ້າ. ສົນໃຈກໍຕິດຕໍ່ມານະ.